ວົ້າເຖິງຮູບແບບຂອງການດູດໜ່ຽງເຄມີ ເຊິ່ງໃນພາດນີ້ແມ່ນຈະເວົ້າກ່ຽວກັບວ່າການດູດໜ່ຽງເຄມີຫັ້ນນະ ມັນຕ້ອງຊອກຫາຄ່າຄົງທີ່ແມ່ນບໍ່? ແລ້ວບັດນີ້ຄ່າຄົງທີ່ຂອງມັນນະ ມັນກໍຂຶ້ນນຳສົມຜົນ. ສົມມຸດວ່າຮູບແບບທີໜຶ່ງນີ້ນະ ມັນຈະແມ່ນໃຫ້ສົມຜົນ A ກັບ B ເນາະ ແລ້ວໃນປະຕິກິລິຍານະ ຈະໄດ້ທາດຜະລິດຕະພັນຄື C ກັບ D ແລະເຮົາຈະໝາຍຕົວນີ້ເປັນ K ຄ່າຄົງທີ່ຕົວທີໜຶ່ງ ແລະຖ້າສົມມຸດວ່າເຮົາປີ້ນສົມຜົນຕົວນີ້ມາເປັນເອົາທາດຜະລິດຕະພັນຂຶ້ນກ່ອນ ເພາະວ່າເຮົາສາມາດເຮັດໄດ້ເນາະ ໃນການດູດໜ່ຽງເຄມີ ເພາະວ່າທາດຜະລິດຕະພັນກໍກັບມາເກີດມາເປັນທາດຕັ້ງຕົ້ນໄດ້ ເປັນ A ກັບ B ແລະການຊອກຫາ K ສອງນະ ໃນ K ສອງນີ້ຈະເທົ່າກັບອັດຕາສ່ວນປີ້ນຂອງ K ໜຶ່ງ ກໍຄືເທົ່າກັບໜຶ່ງຫານໃຫ້ກັບ K ໜຶ່ງ ກໍຄືຄັນເຮົາປີ້ນປະຕິກິລິຍາມາເປັນ C ກັບ D ເຮົາກໍຈະໄດ້ K ສອງເທົ່າກັບໜຶ່ງສ່ວນໃຫ້ກັບຄ່າຄົງທີ່ຂອງ K ໜຶ່ງ ແລະອີກກໍລະນີໜຶ່ງ ກໍຄືເພິ່ນເວົ້າວ່າໃນການສັ່ງຊາສົມດຸນເຄມີນີ້ ມັນກໍຂຶ້ນນຳວ່າເລກສຳປະສິດເຮົາສັ່ງຊາເຊັ່ນດຽວກັນ. ສົມມຸດຕົວຢ່າງເກົ່າເປັນສົມຜົນ AB ເນາະ ອັນນີ້ເປັນ K ໜຶ່ງ ແລ້ວຖ້າສົມມຸດວ່າເຮົາຕື່ມສຳປະສິດສອງໃສ່ກັບນີ້ ຫຼືວ່າເຮົາສັ່ງຊາແບບນີ້ ໂອເຄ ສອງ B ເນາະ ສອງ C ຄູນ D ສອງ ແລ້ວ K ສອງທີ່ເຮົາຈະໄດ້ກໍຈະມາເປັນຂຶ້ນກຳລັງສອງຂອງຕົວນີ້ ຂອງສຳປະສິດທີ່ເຮົາແທນໄປ ຂຶ້ນນຳການສັ່ງຊາຂອງເຮົາວ່າເຮົາຈະສັ່ງຊາແບບໃດ. ແຕ່ຖ້າສົມມຸດວ່າເຮົາເຮັດເປັນອັນນີ້ ໜຶ່ງສ່ວນສອງ ຖ້າເຮົາສັ່ງຊາເປັນໜຶ່ງສ່ວນສອງ ລົງ ໜຶ່ງສ່ວນສອງ D ແລ້ວ K ສອງອີກຕົວນີ້ກໍຈະເທົ່າກັບ K ໜຶ່ງຂຶ້ນກຳລັງໜຶ່ງສ່ວນສອງ ຕົວ K ໜຶ່ງຂຶ້ນກຳລັງໜຶ່ງສ່ວນສອງນີ້ກໍຈະເປັນຮາກຂັ້ນສອງຂອງ K ໜຶ່ງຕາມເລກເລີຍ. ນັ້ນກໍຄືຮູບແບບ ກໍຄືຈື່ໄດ້ວ່າທຳອິດແມ່ນຈະຕ້ອງເບິ່ງຕາມວ່າ ຖ້າເປັນສົມຜົນປີ້ນກັນ ເຮົາກໍເອົາເປັນໜຶ່ງສ່ວນ K ໄດ້ ຄືເປັນອັດຕາສ່ວນປີ້ນກັນ ແລະຖ້າກໍລະນີສອງຂຶ້ນກັບການສັ່ງຊາ ຖ້າການສັ່ງຊາເຮົາເພີ່ມຂຶ້ນມາສອງ ຫຼືເຮົາຕື່ມສຳປະສິດຂຶ້ນສອງ ແນ່ນອນ K ສອງກໍຕ້ອງຂຶ້ນກຳລັງສອງຂອງ K ໜຶ່ງ. ຫຼັງຈາກທີ່ເຮົາໄດ້ຮຽນຮູບແບບຂອງການດູດໜ່ຽງເຄມີໄປ ແລ້ວເຮົາຈະມາເຂົ້າການດູດໜ່ຽງເຄມີແບບລວມ ເຊິ່ງຕົວນີ້ແມ່ນເຮົາຈະເວົ້າເຖິງວ່າໃນທາດທາດໜຶ່ງຫັ້ນນະ ບາງທີມັນອາດຈະປະຕິກິລິຍາອອກມາຫຼາຍເທື່ອ ຫຼືມີປະຕິກິລິຍາຍ່ອຍ. ຂໍຍົກພາບເຫັນກໍຄື ສົມມຸດວ່າທາດ A ກັບປະຕິກິລິຍາກັບທາດ B ແລ້ວຈະໄດ້ C ກັບ D ອັນນີ້ເປັນສົມຜົນຕົວທີໜຶ່ງ. ແລ້ວຖ້າສົມມຸດວ່າ C ກັບ D ປະຕິກິລິຍາກັນອີກ ແລ້ວຈະໄດ້ E ກັບ F ກັບອີກປະຕິກິລິຍາໜຶ່ງ ແປວ່າໃນລະບົບມັນມີສອງປະຕິກິລິຍາເນາະ. ແລ້ວບັດນີ້ ອັນນີ້ເປັນປະຕິກິລິຍາທີໜຶ່ງ ອັນນີ້ເປັນຕົວທີສອງ. ແນ່ນອນ ການຊອກຫາການດູດໜ່ຽງມັນກໍຈະຕ້ອງຕ່າງ. ສະນັ້ນ ການດູດໜ່ຽງຂອງຕົວນີ້ມັນຈະຕ້ອງຊອກຕົວປະຕິກິລິຍາລວມ. ເຮົາກໍເຮັດຊອກຕົວປະຕິກິລິຍາລວມເລີຍ ຈະເທົ່າກັບ ເຮົາກະບວກຕົວນີ້ເຂົ້າກັນ ຄ້າຍໆການຂັດຈອນເລກໜ້ອຍໜຶ່ງເນາະ ກໍຄືຕົວນີ້ C ກັບ C ກໍຂັດກັນ D ກັບ D. ອັນນີ້ເປັນແບບເບສິກກ່ອນ ຈະໄດ້ສົມຜົນແມ່ນ A ບວກ B ຈະໄດ້ທາດຜະລິດຕະພັນຂັ້ນສຸດທ້າຍກໍແມ່ນ E ກັບ F. ແລ້ວບັດນີ້ສົມຜົນທີໜຶ່ງແທນໃຫ້ປະຕິກິລິຍາຄ່າຂອງ K ໜຶ່ງ ສ່ວນຕົວທີສອງກໍແທນໃຫ້ K ສອງ. ແລ້ວບັດນີ້ການຊອກຫາ K ລວມ ເຊິ່ງການຊອກຫາ K ລວມ ຜົນບວກຂອງປະຕິກິລິຍາຍ່ອຍຈະເທົ່າກັບຜົນຄູນຂອງ K ຄືຄ່າຄົງທີ່. ສະນັ້ນ K ລວມເທົ່າກັບ K ໜຶ່ງຄູນໃຫ້ K ສອງ ເປັນການດູດໜ່ຽງເຄມີແບບລວມ ໃນກໍລະນີທີ່ວ່າໃນສົມຜົນມີຫຼາຍສົມຜົນເນາະ. ຫຼັງຈາກທີ່ເຮົາໄດ້ຮຽນກ່ຽວກັບບົດທີ 9 ການຂຽນຄ່າຄົງທີ່ ສະນັ້ນເຮົາຈະມາສະຫຼຸບຄ່າວໆວ່າເຮົາໄດ້ຮຽນກ່ຽວກັບຫຍັງແດ່ ແລະ ອີ່ຫຍັງເປັນຈຸດສຳຄັນເນາະ. ກໍຄື ໜຶ່ງ ຄ່າຂອງ Kc ນະ ໃຊ້ໃນການຄິດໄລ່ຄວາມເຂັ້ມຂຸ້ນ ກໍຄືຖ້າເຮົາມີຫົວໜ່ວຍຄວາມເຂັ້ມຂຸ້ນ ເຮົາຈຶ່ງໃຊ້ Kc. ສ່ວນຄ່າຂອງ Kp ກໍຄືຄວາມດັນ, ຖ້າເຂົາເຈົ້າໃຫ້ມາເປັນຄວາມດັນ ເຮົາກໍໃຊ້ Kp ໄດ້ ໃນກໍລະນີຄວາມດັນ. ແລະ ໃນ Kp ຫັ້ນນະ ຢ່າງໜ້ອຍໃນປະຕິກິລິຍາຕ້ອງມີກາສ ເພາະວ່າກາສຈຶ່ງກໍ່ໃຫ້ເກີດເປັນຄວາມດັນ. ຖ້າເປັນທາດເຫຼວ ທາດແຂງ ມັນຈະບໍ່ມີຄວາມດັນ. ແລ້ວສອງ ໃນກໍລະນີຊອກຫາຄ່າຂອງ K ເນາະ ກະທາດແຂງ ແລະ ທາດເຫຼວແມ່ນຈະບໍ່ເອົາມາຄິດໄລ່ ເພາະວ່າຄ່າໄດນາມິກຫັ້ນນະ ມັນເທົ່າໜຶ່ງຢູ່ແລ້ວ. ເຮົາຈະໄລ່ມີແຕ່ກາສ ຄວາມເຂັ້ມຂຸ້ນຂອງກາສ ຫຼືວ່າເປັນທາດລະລາຍກໍໄດ້ ພວກອີອົງບວກ ຫຼື ອີອົງລົບຕ່າງໆ. ສາມ ຄ່າຂອງ K ແມ່ນຈະບໍ່ມີຫົວໜ່ວຍ ຄືຖ້າເຮົາບໍ່ຂຽນຫົວໜ່ວຍ ເຮົາກໍບໍ່ຜິດເນາະ. ແລະ ສີ່ ຖ້າວ່າໃນປະຕິກິລິຍາມີຫຼາຍອັນ ຫຼື ເອີ້ນວ່າມີຫຼາຍປະຕິກິລິຍາຍ່ອຍໆຕ່າງໆ ເຮົາຈະຕ້ອງມາສັງລວມປະຕິກິລິຍາເປັນອັນດຽວ. ສ່ວນຄ່າຂອງ K ລວມຫັ້ນນະ ຈະຕ້ອງໄດ້ມາຈາກຜົນຄູນ ຫຼື ອັດຕາສ່ວນຂອງ ເຂົາຈະເອີ້ນວ່າຫຍັງ ຂອງຄ່າຂອງ K ແຕ່ລະໂຕ ບໍ່ວ່າຈະເປັນ K1 ຄູນ K2 ຫຼື K1 ຫານ K2 ນີ້ ມັນກໍຂຶ້ນນຳປະຕິກິລິຍາ ຫຼືວ່າສົມຜົນໂຕນັ້ນເນາະ ວ່າເປັນອັດຕາສ່ວນປີ້ນກັນຫຼືບໍ່ ດັ່ງທີ່ໄດ້ອະທິບາຍໃນຕົວຢ່າງ. ແລະ ຫ້າ ກໍຄືການທີ່ເຮົາຊອກຫາຄ່າຂອງ K ມັນກໍຍັງຂຶ້ນນຳກັບການຊັ່ງຊາຂອງເຮົາ ວ່າເຮົາຕ້ອງຊັ່ງຊາ ຖ້າເຮົາຊັ່ງຊາອອກມາຫຼາຍ ຄ່າຂອງ K ກໍຈະຫຼາຍ ເຊັ່ນດຽວກັນ. ນັ້ນກໍຄືທັງໝົດຂອງບົດທີ 9.